ວັນອັງຄານມື້ນີ້ເປັນວັນຄົບຮອບ 35 ປີຂອງການປາບປາມຢູ່ທີ່ຈະຕຸລັດທຽນອັນເໝິນ ວັນທີ 4 ມິຖຸນາ ປີ 1989 ຢູ່ປັກກິ່ງ ແລະ ຜູ້ນຳຮົງກົງ ທ່ານ ຈອນ ລີ ໄດ້ຫຼີກລ່ຽງການຕອບຄຳຖາມໂດຍກົງກ່ຽວກັບເລື່ອງນີ້. ຢູ່ໃນຮົງກົງ ຄາດວ່າຈະບໍ່ມີການຈັດພິທີລະນຶກເຖິງໃນສະຖານທີ່ສາທາລະນະຂະໜາດໃຫຍ່ໃນວັນອັງຄານມື້ນີ້, ເນື່ອງຈາກການຈັດພິທີສູດມົນປະຈຳປີທີ່ດຳເນີນມາຫຼາຍສິບປີຂອງເມືອງ ໄດ້ສິ້ນສຸດລົງພາຍຫຼັງການຄອບງຳຂອງກົດໝາຍຄວາມໝັ້ນຄົງແຫ່ງຊາດທີ່ວາງອອກໂດຍປັກກິ່ງໃນປີ 2020. ໃນກອງປະຊຸມຖະແຫຼງຂ່າວປະຈຳອາທິດຂອງທ່ານ ລີ, ນັກຂ່າວໄດ້ຖາມທ່ານວ່າ ປະຊາຊົນຈະຖືກຫ້າມບໍ່ໃຫ້ໄປສະຖານທີ່ຈັດການສູດມົນປະຈຳປີຕາມປະເພນີຫຼືບໍ່? ຈຸດຢືນຂອງລັດຖະບານກ່ຽວກັບກິດຈະກຳໃນສາທາລະນະແມ່ນຈະແຈ້ງຫຼາຍ. ທຸກກິດຈະກຳຂອງບຸກຄົນໃດໜຶ່ງຈະຕ້ອງດຳເນີນໄປຕາມກົດໝາຍ, ຫ້າມບໍ່ໃຫ້ມີກິດຈະກຳທີ່ຂັດກັບກົດໝາຍ. ລັດຖະບານແນ່ນອນວ່າຈະດຳເນີນການຕາມລະບຽບກົດໝາຍ, ເຊິ່ງລວມເຖິງກົດໝາຍວ່າດ້ວຍຄວາມໝັ້ນຄົງແຫ່ງຊາດຂອງຮົງກົງ, ກົດໝາຍວ່າດ້ວຍການຄຸ້ມຄອງຄວາມໝັ້ນຄົງຂອງຮົງກົງ. ແນວທາງໃນປັດຈຸບັນຂອງເຈົ້າໜ້າທີ່ຮົງກົງໃນວັນທີ 4 ມິຖຸນາ ແລະ ໃນລະຫວ່າງວັນທີ 4 ມິຖຸນາ ແມ່ນການຈັດວາງກຳລັງຕຳຫຼວດຈຳນວນຫຼາຍ ຢູ່ຕາມຖະໜົນຫົນທາງອ້ອມຮອບສວນສາທາລະນະທີ່ເຄີຍມີພິທີສູດມົນເກີດຂຶ້ນ. ເຊັ່ນດຽວກັນກັບປີກາຍນີ້, ສວນສາທາລະນະວິກຕໍເຣຍໃນວັນອັງຄານນີ້ ຈະຈັດງານສະເຫຼີມສະຫຼອງໂດຍກຸ່ມທີ່ສະໜັບສະໜູນປັກກິ່ງ. ອາດນະສັກ VOA.